ສະບາຍດີພີ່ນ້ອງເບິດທຸກຄົນ. ມາ ມາພີ່ນ້ອງ ມື້ນີ້ມາກິນຍຳປາແຊວ ບໍ່ແມ່ນຍຳພີ່ນ້ອງ ມື້ນີ້ມາກິນອັນ ອີ່ຫຍັງເກາະ ກ້ອຍປາແຊວມອນວ່າຊີ້ບໍພີ່ນ້ອງ. ມາ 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 ຍັງບໍ່ທັນໄດ້ກິນເຂົ້າພີ່ນ້ອງ. ກ່ອນຊິໄປລາດໄປການ ຂໍກິນເຂົ້າຈັກປັ້ນກ່ອນ. ນີ້ ອຸ້ຍ ປີ້ງຂາໄກ່ມາຢູ່ພີ່ນ້ອງ. ຮອງທ້ອງກ່ອນ. ຄັ້ງແລກເລີຍພີ່ນ້ອງ. ເພິ່ນເອີ້ນວ່າກ້ອຍບໍ? ແຊບດີຕົວະລະພີ່ນ້ອງ ມັນດີ. ເທື່ອແລກເດ້ນີ້ພີ່ນ້ອງ ເທື່ອແລກ ບໍ່ເຄີຍເຮັດຈັກເທື່ອ. ເຫັນເພິ່ນເຮັດເນາະ ຊົງຊິແຊບວ່າຊັ້ນ ລອງເຮັດກິນ ໂອ້ ມັນດີ. ໝາກເຜັດເຮົາປູກເອງ. ເອົາ ນີ້ຫອມກະຫອມເຮົາປູກເອງ. ເອົາ ຫຍິບໄດ້ໜ້ອຍແທ້. ອ່ອນກິນຮອດຮາກພຸ້ນເລີຍ. ມາພົບມາພໍ້ກັນພີ່ນ້ອງ ຕອນສວຍໆ. ໝາກເຜັດຊີ້ຟ້າ. ກໍຊິວ່າເອົາຂາໄກ່ ກໍຊິວ່າເອົາຂາໄກ່ມາໃສ່ນຳພີ່ນ້ອງ ຄິດວ່າແບບບໍ່ເຄີຍກິນເນາະ ແລ້ວກໍເລີຍວ່າມັນຊິເຂົ້າກັນບໍ່ກັບເຂົ້າຫັ້ນນະ. ກໍເລີຍລອງຈັບຂາໄກ່ມານຳອັນຂາໜຶ່ງ ເພາະວ່າຍັງບໍ່ທັນໄດ້ກິນເຂົ້າສວຍພີ່ນ້ອງ. ງາມ ບັກເຜັດກໍ ເລີ່ມເຜັດພີ່ນ້ອງເອີຍ. ແຊບພີ່ນ້ອງ ແຊບ ລອງໄປເຮັດກິນເບິ່ງເດີພີ່ນ້ອງ. ສຸດຍອດພີ່ນ້ອງ ແຊບ ແຊບ. ໃຜບໍ່ທັນໄດ້ເຄີຍເຮັດກິນ ລອງໄປເຮັດກິນເບິ່ງເດີພີ່ນ້ອງ. ໂອເຄພີ່ນ້ອງ ເຈີກັນໃໝ່ໃນຄລິບໜ້າ. ໂອເຄ ບາຍ.